ບ້ານນີ້ກະມີແຕ່ເຮືອນອ້າຍເຮືອນນ້ອງພີ່ນ້ອງ ມີແຕ່ເຮືອນຍາດຕິພີ່ນ້ອງກັນເບິດ ເພາະວ່າບ່າວຕຽງເກີດຢູ່ບ້ານນີ້ເນາະ. ນັ້ນຄືພີ່ນ້ອງທາງແມ່ ເປັນນ້ອງແມ່ ນ້ອງພໍ່ນີ້ ພີ່ນ້ອງທາງພໍ່ກໍຄືຍັງຜູ້ດຽວ ຄືເຮືອນຫຼັງນີ້ ເປັນອາວເນາະ. ຖ້າເປັນນ້ອງຂອງພໍ່ນີ້ຈະເອີ້ນວ່າອາວ ອາ ແຕ່ຖ້າເປັນນ້ອງຂອງແມ່ນີ້ຈະເອີ້ນນ້າບ່າວ ນ້າສາວເນາະ. ຖ້າເປັນນ້ອງຜູ້ຊາຍກໍແມ່ນນ້າບ່າວ ເປັນນ້ອງຜູ້ຍິງກໍແມ່ນນ້າສາວ ຖ້າເປັນຍາດທາງແມ່ນະ. ຖ້າເປັນຍາດທາງພໍ່ກໍຊິເອີ້ນ ຜູ້ຍິງກໍແມ່ນອາ ຜູ້ຊາຍກໍແມ່ນອາວເນາະ. ເຮືອນອາວ ແຕ່ກ່ອນບ່າວຕຽງຄຳຊິເກີດຢູ່ບ່ອນປຸກເຮືອນແຕ່ເກົ່າແມ່ນຢູ່ຈຸດນີ້ເນາະ. ໄປທາງໃດ? ໂອ້ ຍັງຢູ່ເຮືອນ ບໍ່ໄດ້ໄປໃສ. ນີ້ອາວນ້ອງພໍ່ນີ້ ງົວຈັກໂຕອາວ ງົວນີ້? ຫ້າໂຕ. ຂາຍຢູ່ຄູ່ປີ ມັນ ຂາຍ ບໍ່ມີເງິນມາຂາຍ. ເອົ້າ ບໍ່ຊັ້ນຊິລ້ຽງຫຍັງຊັ້ນນະ? ປີນີ້ກໍໂຕໜຶ່ງແລ້ວເດ້. ກໍລ້ຽງໄວ້ແກ້ໄຂຄອບຄົວຫັ້ນ. ໂຕເທົ່າໃດລະ ງົວຊຸມື້ນີ້? ໂຕນ້ອຍ 4 ລ້ານ 5 ຂາຍກິນ. ໂຕຈັກນ້ອງ 4 ລ້ານ 5? ນ້ອງດຽວ. ນ້ອງດຽວ ນ້ອງດຽວກໍປີປາຍເນາະ. ປີປາຍ ປີປາຍ ງົວປີປາຍ 4 ລ້ານ 5 ກໍປະມານ ປີແລ້ວ 7-8 ພັນບາດ. ຂາຍສອງໂຕວ່າຊິກໍ່ນີ້ ເອົາໄປມາແລ້ວບໍ່ໄດ້ກໍ່ ເບິດກ່ອນ. ຈ່າຍຫັ້ນຈ່າຍນີ້ເດີ. ຄ່າໃຊ້ຈ່າຍພັດຫຼາຍຢ່າງ. ຊື້ເຫຼັກໝາກຈັບແດ່. ນັ້ນ ເຫຼັກໝາກຈັບກໍ ເຮັດສວນ ເລັ່ງ ສວນເດ້. ໃຊ້ສວນເຈົ້າຫັ້ນເດ້. ເພັງ. ໂອ້ ເຂດນີ້ຂຶ້ນໄປເລີຍ. ເພັງບັງສວນ. ມັນເປັນຂີ້ຫີນເນາະ. ຂີ້ຫີນ ເປັນພູ ຫຼາຍ ເປັນຂີ້ຫີນ. ມັນຫີນຫຼາຍ. ເຈົ້າຊິປູກຫຍັງ? ປູກມັນຕົ້ນ. ປູກມັນຕົ້ນ. ດິນນັ້ນນະປູກມັນຕົ້ນ ຄືບໍ່ປູກໝາກໄມ້ອັນອື່ນ? ຢາກປູກຢາງ ແລ້ວມັນບໍ່ມີທຶນນະ. ຢາກປູກຢາງຄືໝູ່ນະ. ຢາກປູກຢາງຄືໝູ່. ປູກຢາງ ແຖວນີ້ມັນຫຼາຍບໍ່ລະ? ສວນຢາງເຂົາຫຼາຍບໍ່? ມີຜູ້ຊື້ບໍ່? ມີແຫຼະ ບໍ່ດີເດ້ ມັນໄປຂາຍໃນບ້ານກອງ ຫວຽດຊື້ຢູ່. ຫວຽດຢູ່ ຊື້ຢູ່ຫັ້ນ. ແພງຢູ່ບໍ່? ຈັກໂລເທົ່າໃດ ບໍ່ໄດ້ຖາມມັນ. ເຈົ້າຢາກປູກຢາງ ເຈົ້າຮູ້ແລ້ວເຂົາປູກແນວໃດ? ຖາມເຂົາແຫຼະ ເຂົາວ່າ 4 ຄູນ 4 4 ແມັດຄູນ 4 ແມັດ. ຮູ້ແຕ່ວ່າຕ້ອງປູກຫ່າງສ່ຳຫັ້ນ. ແຕ່ວ່າເຮັດແນວໃດລະຍັງບໍ່ຮູ້. ຍັງບໍ່ຮູ້. ມີແຕ່ຊື້ອັນນຳເຂົາແຫຼະ ເບ້ຍມັນກະ 30. ມີແຕ່ເຫັນໝູ່ປູກລະຢາກປູກນະ ດຽວນີ້ ຄວາມຮູ້ອັນທາງດ້ານກະເສດນີ້ຍັງບໍ່ທັນໄດ້ເວົ້ານະ ເອົາມາແລ້ວກໍຝັງໃສ່ຂີ້ດິນໂລດ. ຝັງໂລດ. ຖາມເຂົາເລີຍ ເຂົາປູກແນວໃດແນວໃດກະເຮັດແບບ ເນື້ອທີ່ມີກວ້າງບໍ່? ຈັກເຮັກຕາ? 6 ເຮັກຕາປາຍ ຈະເຂົ້າ 2 ເຮັກຕາພຸ້ນລະ. ປະມານເກືອບ 2 ເຮັກຕາເນາະ. ບັດນີ້ປູກແລ້ວ ຮູ້ບໍ່ວ່າຈັກປີຈັ່ງຊິໄດ້ຢາງ? 7 ປີບໍ່ ຄືເຂົາວ່າ. ຕາມຂອງເຂົາເນາະ. ຕາມທີ່ເຂົາປູກມາ 7 ປີ 8 ປີກໍໄດ້ຂີດຄັນເຂົາ. ໂຕນີ້ຂີດກໍຍັງບໍ່ທັນໄດ້ເປັນນະນີ້ພີ່ນ້ອງ. ບໍ່ເປັນແຫຼະ. ຍັງບໍ່ຮູ້ວ່າອຸປະກອນໃນການຂີດຢາງມີຫຍັງ ຮູ້ແຕ່ວ່າປູກຢາງແລ້ວຂ້ອຍຢາກປູກເທົ່ານັ້ນຊື່ໆນະ. ບໍ່ເປັນນະ. ຄັນສົມມຸດປູກໄປພຸ້ນ ເພື່ອຮອດພຸ້ນ ເພິ່ນວ່າເຖົ້າແລ້ວບໍ່ມີແຮງ ເຜີຍຂີດບາດນີ້. ຕ້ອງຄິດອັນນັ້ນອີກ. ຂາຍແລ້ວວ່າຢາກຂາຍຢາງ. ແຕ່ວ່າບອກເລີຍວ່າມັນຕົ້ນນີ້ປູກແນວໃດກໍຫຼຸບ. ຫຼຸບ. ເວົ້າຄວາມຈິງ ມັນວ່າເຮັດທຸກໂພດມັນຕົ້ນ. ມັນທຸກ ແລ້ວກະລາຄາບໍ່ໄດ້ອີກ. ບັດນີ້ຜົນຜະລິດນີ້ກໍບໍ່ໄດ້ອີກ ບໍ່ຊ້ຳ ປູກໝາກເງາະ ປູກໝາກອີ່ຫຍັງໄວ້ຂາຍຊ້ຳເນາະ. ປູກໝາກເງາະ ປູກອັນໝາກໄມ້ກິນໝາກນີ້ ໝາກລິນຈີ່ ກໍບໍ່ເຖິງຂັ້ນວ່າເຮົາຊິຄິດວ່າຂາຍສົ່ງອອກດອກ. ເອົາ ຂາຍໃນບໍລິເວນນີ້ກໍເທົ່າແຮງລະ ອັນນີ້ມັນມີ. ປູກມັນຕົ້ນ ປາ ມັນດິບ ເພາະວ່າໂລໜຶ່ງ 600 ກີບ. ຫຼຸບນະ ທາງແປນກໍບໍ່ຊິເຮັດບ່ອນປ່ອຍງົວແຫຼະ. ຍາມຝົນແລ້ວກໍໄລ່ງົວໄປຫັ້ນ. ແມ່ນ ເຮັດຄອກແລ້ວລ້ຽງສັດດີກວ່າ ລ້ຽງແບ້ລ້ຽງຫຍັງດີກວ່າເດ້. ຊິເຮັດນັ້ນ ເອົາອີ່ຫຼີເດ້. ມັນຍັງທາງຍັງບໍ່ແປນ. ຫາຫຍ້າຫາສັງປູກແລ້ວລ້ຽງໂຕແບ້ໂຕຫຍັງເຂົາ ແບ້ນີ້ 6 ເດືອນ 6 ເດືອນໄດ້ຂາຍ ໂຕໜຶ່ງມັນເປັນລ້ານແລ້ວ. ໄດ້ຂາຍໄວ ໄດ້ແຜ່ດີອີກ ຖ້າຮັກສາຢູ່ໃນບໍລິເວນນັ້ນ ບໍ່ໃຫ້ໂຕໝາໂຕຫຍັງກັດ ເຮົາປ່ອຍເບິ່ງແຍງມັນ ຮອດບ່ອນປູກຫຍ້າ ປູກຫຍ້າໃຫ້ມັນແດ່ ຫຍ້າທຳມະຊາດແດ່. ປູກກົກກະຖິນມັນກິນ. ປູກກົກກະຖິນອ້ອມ ແລ້ວຕັດແຕ່ກົກກະຖິນໃຫ້ມັນກິນ. ເທົ່ານັ້ນຊື່ໆ ໂຕແບ້ນີ້ໄດ້ຂາຍໄວອີກ. ທາງແປນເບິດແລ້ວ ຫຸ່ນມັນປົ່ງມັນກິນແລ້ວນະ. ໂຕງົວຍັງວ່າລ້ຽງໃຊ້ເວລາ ມັນຫຼາຍຢູ່ ແຕ່ວ່າໂຕແບ້ນີ້ ຖ້າວ່າມີຮອດ 10 ແມ່ນີ້ ມາ ປີໜຶ່ງຂາຍ 6 ເດືອນນະ 6 ເດືອນລະຂາຍ 6 ເດືອນລະຂາຍນີ້ ຂາຍເທື່ອລະຫ້າແມ່ນີ້ ເຈົ້າກໍມີເງິນເກັບລະ. ໂຕລະລ້ານ ບໍ່ຕ່ຳກວ່າ 7-8 ແສນເນາະ. ບໍ່ ເຮົາບໍ່ໄດ້ປ່ອຍສະຊາຍ. ເຮົາຢູ່ໃນຄອກອັນນັ້ນ ອັນນາຂອງເຮົາ ບໍ່ໃຫ້ມັນອອກ ເຮັກຕາ 2 ເຮັກຕານີ້ ມັນກໍບໍ່ສົມຄວນຢູ່ໄດ໋ ບ່ອນມັນໄປກໍໄດ້ຢູ່. ລ້ຽງໂຕແບ້ນີ້ຊິໄຄກວ່າ. ແບ້ໄກ່ນີ້ກໍໄດ້. ຄັນໝູກໍເປັນລາຄາແມ່ນບໍ່? ໝູລາດ ແຕ່ວ່າມັນຊິເປືອງຫ້ຳ ເປັນລາຄາ. ຖ້າໝັ່ນອີ່ຫຼີ ລ້ຽງໝູນີ້ຕ້ອງໝັ່ນອີ່ຫຼີ. ມີແຕ່ປູກມັນຕົ້ນຫັ້ນແຫຼະ ເກືອມັນ. ຄັນປູກມັນຕົ້ນເກືອລະໄດ້ຢູ່. ຫຍວກກ້ວຍເນາະ ບອນ ປະມານນັ້ນ. ສົມມຸດບ່ອນໃດມັນເປັນຊົງໄປນັ້ນ ແລ້ວກໍປູກບອນໄປເລີຍ. ຂາຍບໍ່ໄດ້ລາຄາ ມັນກໍໝູກໍ ບໍ່ ມັນຢາກເປັນລາຄາໄດ້ໝູໄດ໋. ເປັນລາຄາບໍ່? ໝູບໍ່ຕ້ອງລ້ຽງໃຫຍ່ ຂາຍໝູນ້ອຍ ເປັນລາຄາກວ່າ ບໍ່ໄດ້ເປືອງເກືອອີກ. ເຫັນບໍ່? ເກີດມາໄດ້ປະມານເດືອນ 2 ເດືອນບໍ່ ຫຍັງ ພໍດີມັນເປັນໝູ ມັນໄດ້ລາຄາກວ່າ ໝູໃຫຍ່ກໍບໍ່ມີລາຄາ ເປືອງອີກ. ເອົາໂຕ 5 ແສນ ພໍດີກິນຫ້ຳ. ເຫັນບໍ່? ໂອ້ຍ ຜູ້ຊື້ ມັນໄດ້ລາຄາ. ລ້ຽງເພາະໝູລາດນີ້ຂາຍ ໄດ້ຮອດຫ້າແມ່ນີ້ກໍລອງເບິ່ງນະເນາະ. ໂອ້ ໄດ້ຮອດຫ້າແມ່ເລີຍ. ໄດ້ຮອດຫ້າແມ່ນີ້ ໂອ້ຍ ລູກມັນເກີດມາບາງເທື່ອກໍຢ່າງໜ້ອຍກໍຫ້າແລ້ວເນາະ ສີ່ຫ້າໂຕບໍ່ຫຼຸດແຫຼະ. ບໍ່ຫຼຸດ ສີ່ຫ້າໂຕ. ບາງແມ່ເປັນ 10. ນັ້ນ ໝູນະ ຊິໄຄກວ່າ ອັນນີ້ລ້ຽງແກ້ໄຂໄປເລີຍ. ວ້າຍ ຄັນມັນເປັນຟາມ ມັນເກີດມາເປັນຄອກເປັນຄອກແລ້ວຫະ ຂ້ອຍບອກເລີຍວ່າເຂົາມາຊື້ຮອດພີ້. ແລ້ວກໍສະຖານທີ່ເພິ່ນນີ້ມັນໄກຊຸມຊົນເນາະ ຄັນວ່າລ້ຽງໝູລ້ຽງຫຍັງກໍສະດວກຢູ່ ມັນເປັນປ່າ ເປັນປ່າທຳມະຊາດ ມີຫ້ວຍອີກແມ່ນບໍ່? ມີຫ້ວຍ ສະບາຍ ມີຫ້ວຍ ມີໂຂດຫີນ ມີໂງ່ນຫີນ ສະບາຍ. ອັນນີ້ກໍເປັນອ້າຍນ້ອງພີ່ນ້ອງ ເປັນນ້ອງພໍ່ ກໍຍັງຜູ້ດຽວນີ້ແຫຼະ ຢູ່ໃນບ້ານນີ້ ນ້ອງຄິງໆ ກະຫັ້ນກໍກະແຈກກະຈາຍເບິດ. ແຕ່ສ່ວນອ້າຍນ້ອງທາງແມ່ລະຍັງເຕັມຢູ່ໃນບ້ານນີ້ຈົນເບິດເລີຍ ອອກໄປສ່ວນໜ້ອຍ. ມາບ້ານປຸງບອນຕໍ່ ດຽວມາແວະນ້າສາວອີກຄົນໜຶ່ງ. ອັນນີ້ກໍຈະເປັນນ້ອງແມ່ອີກຄົນໜຶ່ງພີ່ນ້ອງເອີຍ. ເອົາເລີຍ ກິນແລ້ວ. ເພິ່ນເພີຍບໍ່ໄປໂຮງຮຽນ ເພິ່ນເພີຍບໍ່ອາບນ້ຳ ແມ່ນບໍ່? ຮະ ບໍ່ອາບນ້ຳອີກ? ໂອ້ ນັ້ນນີ້ ຢ່າ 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 ກັນຢ່າລະ ບໍ່ເອົາ ບໍ່ເອົາເຂົ້າຮ່ວມທີມນຳລະ ເນາະ ເນາະ ນະ ແນະ ແນະ ແນະ. ກິນຫຍັງນີ້ເຈົ້າ? ຮະ ກິນຫຍັງ? ຫື ກິນຫຍັງເຈົ້າ? ໂອ້ ເບິ່ງແນວກິນນີ້ ມີຫຍັງກິນ? ແກງງົວ. ກິນແຕ່ຊີ້ນ ງົວຕາມຕະຫຼອດ. ອືດທ້ອງ ກິນຊີ້ນອືດທ້ອງໂພດ. ໄປກັນເດີ ບັດນີ້ເດີ ເມືອເດີ. ບາຍບາຍ. ມາຄອບເມືອເດີ ບັດນີ້ ບາຍບາຍຊະ ເລັວໆ. ມື້ໜ້າຈະຊື້ຂະໜົມມາຕ້ອນ. ໂອ້ໂຫ ແລ້ວເນາະ ຊື້ຢູ່ນີ້ໃຫ້ກິນເລີຍແລ້ວເນາະ. ມື້ໜ້າກ່ອນເນາະ. ມື້ນີ້ໝົດໂຕແລ້ວເດີ ເບິດໂຕແລ້ວມື້ນີ້ ມື້ນີ້ເບິດໂຕແລ້ວ. ບາຍບາຍດູ ບາຍບາຍດູ. ໂອ້ ກິນຮອດໝີ່ດິບ. ບາຍບາຍ ບາຍບາຍແມ່ໝີ. ແຊວເລີຍນະ. ບາຍບາຍ ບັກໂຕໂນ. ມັນສ້າງເວົ້າເນາະ ໂອ້ນະເນາະ. ໂອ້ຍ ໂອ້ຍ ເຮັດຊິດຽວມາ. ນັ້ນແຫຼະ ເມືອກ່ອນເດີ ເມືອກ່ອນບັດນີ້. ຮະ ກິນອັນໝົກປາລະ ເຮືອນນ້າສາວ. ເຂົາກິນແຕ່ຊີ້ນ ກິນບໍ່ຢາກລອດປານໃດລະ ກິນຊີ້ນນະ. ຕັກງົວເຂົາຫວານແລ້ວ ເຂົາຫຸດແທນ. ກິນຊີ້ນນະ ໂອ້ ກະເພາະນີ້. ແກມອ້ອຍມາແລ້ວ ເນາະ. ຢູ່ທາງໃດ ປູກອ້ອຍຢູ່ໃສ? ໝົງໄລ່ໜຶ່ງແຫຼະ ໝົງໄລ່ໜຶ່ງ. ອ້ອຍເຂົາປັ່ນນີ້ລະຫວາ? ເອົາແນວນຳເຂົາ ແມ່ ກິນເຂົ້າຫຼາຍ ກິນເຂົ້າຫຼາຍ. ກິນແລ້ວ ກິນແລ້ວ ກິນແລ້ວ. ແມ່ເຮົາກິນເຮືອນນາສາວັນແລ້ວ. ບ້ານນີ້ ຈະລຽບຈະລົງ. ບໍ່ຄະລຳອັນນີ້. ຢ່າເວົ້າເດ້ວ່າຕາຍກໍໃຫ້ຕາຍທ້ອງເຕັມນະ. ບໍ່ ຢ່າຊິໄປເວົ້ານັ້ນນະ ບໍ່ຕາຍເດ້ເຮີ້ຍ. ວ່າເວົ້ານີ້ເຂົາວ່າ ຄະລຳ ຄະລຳແດ່ກໍ ຈັກໜ້ອຍຕາຫັ້ນກໍບໍ່ເຫັນຫຍັງ. ບໍ່ແມ່ນດອກວ່າຢ້ານໝູ່ທຸກ ຢ້ານຕົວເອງຫັ້ນລະທຸກ. ຕົວເອງກໍທຸກນະ. ນີ້ແຫຼະ ກວດໄວ້ນັ້ນ ຕາກໍມັນບໍ່ງໍບໍ່ພູດເລີຍ. ທາງພຸ້ນກໍເຖົ້າຢູ່ ແມ່ລູກເອງ. ໄປ ມານອນພຸ້ນ. ທາດນ້ຳຕານໄດ້ອັນຈຳເບິ່ງຢູ່ບໍ່? ບໍ່ຈຳເບິ່ງເລີຍ. ອັນໃດ? ດຽວຊິຖາມເບິ່ງອັນຂອງພໍ່ເຖົ້າມາຈຳເບິ່ງເດີ. ບໍ່ໄດ້ຈຳ ຕັ້ງແຕ່ຮູ້ສຶກຕົວເອງມັນ ເຮົາຖ່າຍທຳມະດານັ້ນແຫຼະ ບໍ່ໄດ້ຈຳ. ບໍ່ ພໍ່ເຖົ້າລາວເປັນເບົາຫວານ ລາວກໍໄຂ່ເດ້. ລາວໄຂ່ໄດ້ ຕາອີ່ຫຍັງລາວກໍ ອັນນີ້ກໍໄຂ່ແຫຼະ. ຕອນນີ້ຢາກຕ່າງໆ ບອກສັກຢາຈັກມື້ແລ້ວນີ້ ບອກ ລາວ ໂອ້ຍ ສັກ ລາວຫາບໍ່ ລາວພັດຄະລຳໄດ໋ ພໍ່ເຖົ້າໄດ໋. ບຳລຸງມັນແດ່ ພໍ່ເຖົ້າລາວຄະລຳໄດ໋ ພໍ່ເຖົ້າ. ເຊື່ອຢູ່ໂລດຕົວອ້າຍ ຢູ່ນອກ ກໍຍັງບໍ່ເຫັນ ປ່ອຍກວ່າຫຼາຍກວ່າໃດ. ມີແຕ່ຄະລຳເອົາ ຄັນກິນ ແຕ່ໜ້າພວກເຈົ້າກໍພໍເບິ່ງແລ້ວ ພໍເບິ່ງ ກິນຜິດແລ້ວມັນລະ ກິນຜິດແລ້ວມັນຢາກຂຶ້ນ. ຄັນກິນຜິດກິນອີ່ຫຍັງຂອງຫວານ ມັນບໍ່ຮູ້ ເຮົາເອງບໍ່ຮູ້ ໝູ່ເບິ່ງມັນຮູ້. ອາການ ເຮົາເບິ່ງກັບເຮົາມາຕອນນັ້ນຕ່າງກັນຫຼາຍແລ້ວນີ້. ລົງອີກແລ້ວຊ່ວງນີ້ນະ. ຕ່າງກັນຫຼາຍ. ຕອນເຮົາມາຊຸດກ່ອນຫັ້ນ ຍັງຫັນ ຕາກໍບໍ່ລອຍແບບຊີ້. ເດີ ເວລາເບິ່ງເຮົາຮູ້ ເຈົ້າເບິ່ງເຮົາເຫັນຄັກຫຼືບໍ່ເຫັນຄັກ. ກໍເຮົາກໍເບິ່ງຕາເຮົາຈັ່ງບອກ. ໂອ້ຍ ແດງເປັນບ້າ ຕາຜູ້ຊາຍນະແດງ. ຖ່າຍຄລິບເວີຍ ຖ່າຍວິດີໂອ ຖ່າຍຄລິບເອົາພວກເພື່ອນເນາະ. ຖ່າຍຮູບເອົາພວກເພື່ອນ. ໂອ້ຍ ບໍ່ໄປໂຮງຮຽນຈ້າງກໍບໍ່ໄດ້. ອັນນີ້ ບໍ່ໄດ້ແທ້ໆ ບໍ່ອາບນ້ຳ ບໍ່ໄປໂຮງຮຽນແລ້ວ. ແມ່ລັກເມືອຫົວປູພຸ້ນ ແລ້ວ ພຸ້ນແຫຼະ ຟັງລະຟັງຜູ້ເສື້ອດຳໆຫັ້ນແຫຼະ ຜູ້ເສື້ອອັນນັ້ນແຫຼະເດີ. ກໍດຽວວ່າ ຄັນບໍ່ຟັງ ໂອ້ ວ່າຊິເມືອມື້ຄືນນີ້ບໍ່ລອດ. ອ້າວ ອີມົນວ່າອ້າຍຄານນະເມືອ ວ່າ ຜູ້ບ່ອນຖ້າທາງນີ້ເພິ່ນເລີຍນີ້ໄດ້ ເອົາໄປສົ່ງບັກເຄນແລ້ວ ໂອ້ຍ ຂີ້ຄ້ານໄປແລ້ວ ນອນນີ້ລະກັນວ່າ. ບອກມັນປູບ່ອນແລ້ວວ່າຊິມານອນນີ້ລະ ໃຫ້ບັກເຄນຍ່າງເມືອ ບັກອີຕົນມັນ ກໍເລີຍມາສົ່ງມັນຊະ. ໄດ້ນອນນຳເບຍເຊຍບໍ່ຕິ? ບັກເຄນເລີຍວ່າ ກັນຕົວະອີມົນລະວ່າ ກາງບ່ອນນີ້ແຫຼະ ກາງກໍໄດ້ກາງກໍນອນແຫຼະ ຫົວແປະໝົວແລ້ວກໍຫຼັບຊອດໆແລ້ວເນາະ ແນວທ່ຽງຄືນແລ້ວ ຈົນຊິຮອດ 1 ໂມງ. ຈັກໂມງມາຮອດ? ມາຮອດພີ້ພໍດີທ່ຽງຄືນເປະເລີຍ. ອ້າວ ຄ່ຳ ໂມງ 12 ນາງກໍລະມາແຕ່ມາອັນນັ້ນວ່າ. ເຮົາໄປຄ່ອຍໝາກຖົ່ວດິນກໍອອກບໍ່? ປູກຢູ່ໃສອີກໝາກຖົ່ວດິນ? ຮະ? ປູກຖົ່ວດິນໂລໜຶ່ງນະ. ປູກຕົວພຸ້ນເລີຍ ປູກສວນຕົວພຸ້ນເລີຍ. ຄູ່ມາຕົ້ນແລ້ວມັນຕາຍຫຼາຍແລ້ວ. ໂອ້ຍ ຕົ້ນໝາກຖົ່ວດິນຍາດໃສ່. ໂອ້ຍ ໝາກຖົ່ວດິນລະດີແລ້ວ. ໝົດໂລໜຶ່ງລະ. ປູກໝາກຖົ່ວດິນດີກວ່າວ່າປູກມັນຕົ້ນ. ເຮັດໄປຊຸມສີ່ຊຸມຫ້າລະ ວຸ່ນວາຍໄປເຊີຍ ປູກໄປຕະພີ້. ຖ້າປີນັ້ນປູກຫັ້ນບໍ່ຮອດໂລ ໄດ້ຮອດສາມເປົາພຸ້ນໃດ໋. ຫັ້ນ ຂາຍກໍຫຼາຍເຕີບກ່ອນ. ເອີ ເຂົາໄປຂາຍເດືອນ 9 ພໍດີໄດ້ບຸນເດືອນ 9. ຄັນໄປທຽບໃສ່ປູກກັນມັນຕົ້ນ ກໍໄດ້ກວ່າກໍຄົນລະເລື່ອງເລີຍແຫຼະ. ເອີ ບັດນີ້ຖົ່ວດິນນີ້ ລາຄາມັນກໍຊິບໍ່ຫຼຸບຄືມັນຕົ້ນ ມັນຕົ້ນໂຈ້ຍ ຜູ້ໃດກໍປູກ ຜູ້ໃດກໍປູກ. ບັດນີ້ມັນຫຼາຍແລ້ວ ເຂົາກໍ 4 ປີ 5 ປີນີ້ແຫຼະບໍ່ນະ ມັນບໍ່ງາມແລ້ວ. ຕົ້ນກໍດີ ປູກໄປຕາຍຊ້ຳ ໂອ້ຍ ເອົາຖົ່ວດິນມາຍັດໃສ່. ໄດ້ດີກວ່າເນາະ. ຍັງຄິດຢາກປູກອີກຢູ່ ດຽວນີ້ຟັງເບິ່ງຈັກໜ້ອຍ. ໂອ້ ຄັນປູກຄັກແນ່ເປັນສວນອີ່ຫຼີກໍໄປຂາຍ ກໍມີແຕ່ເຮົາເຈົ້າດຽວ. ບ້ານເຮົາມັນບໍ່ມີຫຍ້າ. ຄັນມີແຕ່ເຮົາເຈົ້າດຽວ ບັດນີ້ປູກຕົ້ມຂາຍກໍໄດ້ຂາຍອີກ ໝາກຖົ່ວດິນ. ປູກປີນັ້ນພັດຫຍ້າຄິວຄົນນະ ເອີ ຫຸ້ມຢູ່ ກໍຍັງໄດ້. ກໍຍັງໄດ້. ອັນນີ້ພັດມັນແປນບໍ່ເທື່ອໄດ້ຫວາ. ເອີ ເອີ ຊິຊື້ຈັກໂລປູກອີກວ່າ ແຕ່ລະຄູ່ມັນເປັນຕາຢາປູກໃສ່ແລ້ວແລ້ວ. ແມ່ນໆ. ມາເຄນນະເປັນສັງ? ຊິໄດ້ເປັນອີຫຍັງ? ບໍ່ໄດ້ເປັນຫຍັງ. ບໍ່ໄດ້ເປັນຫຍັງນະ ມັນເປັນເມື່ອຍນະ. ຂ້ອຍຫາເຄີຍເປັນແບບຊີ້ ເຄນເອີຍ ອ້າຍເຄີຍເປັນວ່າ ໂຕແລ້ວວຽກແລ້ວງານ ແລ້ວໂຕເຮັດໃນສິ່ງທີ່ໂຕສະບາຍໃຈທີ່ສຸດ ແລ້ວແມ່ນດີເອງ. ບໍ່ຕ້ອງຢູ່ກັບທີ່ ບໍ່ຕ້ອງຢູ່ກັບເກົ່າ ນັ່ງໆນອນໆ ຖ້າແຕ່ອັນນັ້ນອັນນີ້ແຫຼະ ຄືຄົນບໍ່ມີອີ່ຫຍັງນີ້ແຫຼະ ມັນກະຄຶດແລ້ວມັນກະຫຼາຍແນວ ຄວາມຄິດມັນສຸມ. ມັນເປັນຕາມພິດນັ້ນແຫຼະ ເຂົາວ່າເພິ່ນວ່າ ຢ່າໄປຄຶດຮອດລູກເພິ່ນນະ ວ່າ ເຂົາເວົ້າ ມື້ອັນຮຸບລະໄປທາງກວ່າລົງໄປມື້ນັ້ນ ໂທມາວ່າ ປະຫວັດ ໂທມາທາງວ່າທາງຫາຍຊິໂຕວ່າ ເບິ່ງບັກເຂນ ບັກເຂນເສີບສີມາວ່າ ໄປລະໄປບັດນີ້ ໄປຮອດບັງ ອັນນັ້ນບັດ ເຂົາໂທວ່າມັນໄຄແລ້ວ ມາກໍໄດ້ຂອງໄປວ່າ ໄປພຸ້ນ ຢູ່ຈົນຊັ້ນທີ 4 ພຸ້ນ ເອົາບັກເຂນຂຶ້ນຫ້ອງອັນນັ້ນນະ ຫ້ອງ ICU ຫ້ອງອັນ ມັນບໍ່ມີເດ້ຫ້ອງພິເສດທາງໃຕ້ນະ ມີແຕ່ເທິງພຸ້ນ. ຂຶ້ນເລີຍບັດນີ້ ແລ້ວວ່າ ແຕ່ຂ້ອຍເວົ້າວ່າເພິ່ນຄຶດຮອດລູກເພິ່ນນັ້ນແຫຼະວ່າ. ເອົາບັກເຂນ ຄຶດຮອດທາງລູກວ່າ. ເຈັບປາກເພິ່ນລະລູກປານນີ້ ຂອງມັນເປັນ ຈ້ຳໄຂ່ແຊວ. ເຮັດໄຂ່ແຊວ. ມັນເກີດກ່ອນແກ້ວອີກ. ເອົາເມືອກ່ອນເດີບັດນີ້ເດີ. ເອີ ສາມມື້ນີ້ລະ ສາມມື້ນີ້ແລ້ວ. ຈາກລູກຈາກເມຍມາສາມມື້ແລ້ວເນາະ. ສາມມື້ແລ້ວ ຈຸນັ້ນກໍສູ້ຊີວິດຂະໜາດ ຕື່ນມາກໍເລັ່ງ ດຽວໄປເປີດຮ້ານ. ເອີ ມີແຕ່ເຂົາເຈົ້າເດ້. ເອີ ມີແຕ່ເຂົາເຈົ້າເດ້. ເອົາແດງ ລັກເມືອນຳອ້າຍນະ ໄອ້ແມ່ແດງ ແດງ. ນັ້ນເຂົາແຈ້ງຕຳຫຼວດ ມີຄົນລັກເດັກນ້ອຍລະຫຍຸ້ງອີກແລ້ວຂ້ອຍເນາະ. ບ້ານນີ້ໝໍນັ້ນ ສະບັດສະພະມາ ມາຫາລູກສາວ ລູກສາວເອົາຜົວຊີ້ ລູກໂລຍເດ້. ເອີ ໄປພຸ້ນລະຜິດ ດຽວກໍເມຍພຸ້ນຂາຍເຂົ້າຂາຍງົວ ທຶກລະ ເມຍປົບຢ້ານ ມາ ນຳ ມາເລີຍ ນຳເອົາເມຍ ເຫັນເຮືອນນະ ເຂົາເວົ້າຢູ່ສວນສັດ ລົງສວນຫາຊິບໍ່ເຫັນ ມານອນຢູ່ທຽງກັນ ສີນັ້ນນະ ແທນທາງນະ. ຢ້ານມີຜູ້ເວົ້າ ຢ້ານຢູ່ ອ້າຍກອງຫຼອນໄປເບິ່ງມາກໍເລີຍວ່າຊິໄດ້ໂທເຂົາເອົາໂຍມມາ ເອົາໂຍມມາແລ້ວ ວ່າມາຊວນມັນເມືອເຂດ ຢຽບກະດົງພຸ້ນເລີຍ. ເອີ ຜົວໃຫ້ໄດ້ ຄືນນີ້. ໂອ້ ສົມພໍຈະເຫັນກອງຫຼອນເຕັມຢູ່ເນາະ. ລົງກໍບໍ່ລົງທາງໃດພຸ້ນ ເທື່ອມາແຕ່ບ້ານເມື່ອຄືນນີ້ ໄປພົບຢູ່ບ້ານບຶງພຸ້ນ ໂທຢູ່ນີ້ໄລ່ຢູ່ນີ້ ຂຶ້ນດົງອີກ. ທັນແລ້ວ ຫໍ? ບໍ່ ປົບຂຶ້ນຫົວມາຈະໄລ່ພຸ້ນ ຂຶ້ນພຸ້ນໄປພຸ້ນເລີຍ. ປົບເຮັດຫຍັງ? ປົບ ເຂົາຢາກ ວ່າ ຄົນມັນເປັນຖິ້ມຫັ້ນລະ. ເອີ ມັນກໍຢ້ານຂອງອາໂຕມັນນັ້ນແຫຼະ. ຢ້ານທ່ານອັນນັ້ນແຫຼະ. ອາດເປັນແມ່ນ. ເອົານອນ ຄັນຄົນບໍ່ມີຄວາມຜິດຫຍັງ ມັນຊິຢ້ານຫຍັງເນາະ. ເອີ ບໍ່ໄວເດ້ຈ້ະ ກາຍມາ ເອົາເຫັດສັງເສຍໄປໃສ່ ເຄີຍຮູ້ ລອດແຕ່ມັນກໍໄປ ສົ່ງພາດບ່າຍ. ໂອ້ ແມ່ນແລ້ວ ໂທເຂົາໄລ່ ມື້ນີ້ຄືດົງອີກມື້ນີ້. ສົ່ງນັ້ນແຫຼະ ອັນເຂົາບອກ ໄອ້ອັນຜົວເຈົ້ານີ້ນະວ່າ ແລ່ນຜ່າອັນນາເຂົາມານິດ ໄຮ່ໃຫຍ່ໄຮ່ຍອດນະ ລະວິດເຂົ້າໃນຫົວສວນມັນຕົ້ນນັ້ນແຫຼະ ແກ້ໄດ້ ແຕ່ກີ້ໄດ້ນຸ່ງໂສ້ງຂາຍາວນັ້ນແຫຼະ ມັນແລ່ນບໍ່ວະ ມັນຂາບ ແກ້ໄດ້ພາດບ່າລະໄດ໋ ພາດບ່າ. ກິນຢາຫຍັງແດ່ຊ່ວງນີ້? ບໍ່ໄດ້ກິນເດຢາ. ເບິ່ງເມືອຊິຖາມເຂົາເບິ່ງ ເລື່ອງເບົາ ຢາປົວເບົາຫວານລາວ. ກິນກາເຟນັ້ນແຫຼະ. ລາວກິນຕົວໃດ? ໃນໂທລະສັບຊະມັນກໍ ໂທລະສັບກໍ ຢາແພງກໍບໍ່ໄດ້ຊື້ ວ່າລາວກິນຢາແພງກໍບໍ່ໄດ້ຊື້. ແຕ່ກ່ອນກິນຖືກບໍ່ຢາແພງ? ຊື້ເອົາຢູ່ເສີຢາແພງ. ຊື້ນະ ຄລີນິກນະແພງ 10 ພັນ. ຄລີນິກເດີ ຄລີນິກນະ ອັນຫຼັກ 2 ນະ ຄິວລົດນະ ຫຼັກ 2. ແບບວ່າຕະກີ້ລະກັນນັ້ນ ຊາວໜຸ່ມລະກວດ ຊາວໜຸ່ມລະກວດແລ້ວ ບັດນີ້ແຫຼະ ຢານະ ຢາຄືດຽວ ຊາວໜຸ່ມລະຂາຍແພງ 10 ພັນ ແພງ 20 ບັດນີ້ລະກັນເອົາແພງເກົ່າມັນນະໄປເບິ່ງ. ເຂົາລະຂາຍ 10 ພັນ. ເຂົາລະຂາຍ 10 ພັນ ແລ້ວຊື້ກິນ ກິນຢານັ້ນວ່າ ບັດນີ້ແຫຼະ ເລີຍບໍ່ໄດ້ຊື້ຕໍ່ອີກ ດຽວນີ້ຢານະ. ລາງບ່ອນກະ ນະ ຄລີນິກບ່ອນຫຼັກ 2 ທາງລົງອັນຄິວລົດນະກະແພງ 30 ກໍມີ ແພງ 15 ກໍມີ. ເຂົາເອີ້ນເບົາຫວານຫຍັງ ໄດ້ກວດບໍ່? ເບົາຫວານແຫ້ງ. ເບົາຫວານແຫ້ງ. ພີ່ນ້ອງຜູ້ໃດມີຢາເບົາຫວານແຫ້ງນະພີ່ນ້ອງ ຄັນວ່າພໍຝາກບໍ່ຕຽງໄດ້ກະ ບ່ອນທີ່ວ່າມັນ ຢາທີ່ຄິດວ່າໄດ້ຜົນແດ່ຫັ້ນນະ ແຕ່ມີຢາແລ້ວກະຂຶ້ນກັບຕົວເອງອີກເດ້ບັດນີ້ ຕົວເອງນຳ ຄັນກິນທົ່ວທີບທົ່ວແດນມັນກະຂຶ້ນຄືເກົ່າ ກິນຢາກະບໍ່ຖອງ ກໍຂຶ້ນກັບການວິຖີຊີວິດເຮົານຳ. ກິນຢາອັນນັ້ນລະວ່າປະຈຳນະ ກະເປົານັ້ນແຫຼະ. ເຮົາລະບອກແຕ່ລະເທື່ອແຫຼະ ຂອງມັນຂອງຫວານ ແນວມັນບໍ່ເປັນກະບໍ່ກິນ ເຈົ້າກະດີ ມັນກິນເຮັດສັງ ຢາກເຮັດກະດອກ. ອ້າຍດຽວດຸແລ້ວຈະບັກ ໂຕນີ້ຈະບັກ ກິນນາແລ້ວມັນ ກິນແຕ່ໂຕມັນກິນ ພໍ່ເຖົ້ານີ້ກິນແຕ່ປາເດ້ ກິນແຕ່ປາອີ່ຫຼີ ກິນແຕ່ປາ. ອັນນີ້ມັນກໍບໍ່ໄດ້ໜັກ ປາກໍປາເກັດລາວກິນ ປາທຳມະດາຢູ່ນີ້ມັນກໍຍັງຈະມີ ມັນກໍບໍ່ໄດ້ແຫ້ງປານໃດນະ. ໂຕໃດມັນບໍ່ຈຳເປັນກໍບໍ່ກິນ. ທອດເຜືອກທອດມັນແບບນັ້ນນະ ທອດຂະໜົມທອດຂະໜົມ ບໍ່ກິນນະ ອາຫານຂີ້ເຫຍື້ອເຂົາເອີ້ນນະ. ຂ້ອຍຍັງບໍ່ໄດ້ມັກ ກິນອາຫານຂີ້ເຫຍື້ອ ບໍ່ໄດ້ມີປະໂຫຍດຫຍັງໃດ ອາຫານພວກນັ້ນນະ ບໍ່ມີປະໂຫຍດຫຍັງ. ຢ່າແລ້ວນະສາວ ຢ່າສູ່ກິນທົ່ວທີບຫຼາຍນະ. ມັນສະບາຍ ມັນຢູ່ສະບາຍຕົວເອງ ກິນຫຍັງກໍກິນ ກິນແນວມັນຖືກ. ໂອ້ 2 ເດືອນຫຼັງວ່າຫັ້ນ. ໂອ້ ຕອນນັ້ນລາວກໍພີຂຶ້ນກໍບໍ່ແມ່ນບໍ່ໄດ້ຈ່ອຍນະນີ້ ຕາກໍບໍ່ໄດ້ລອຍ ມາກໍຍັງຊື່ນລົມດຽວກັນນີ້ແຫຼະ. ເຮົາຮູ້ ເຮົາກໍຮູ້ນະວ່າມັນເຊົາ ກິນເບຍ ມັນເຊົາສ່ຳໃດ. ກິນເບຍດຸນະ. ເບຍມັນກໍບໍ່ມີປະໂຫຍດຫຍັງດອກ. ຄືຂ້ອຍ ຂ້ອຍກໍຍັງບໍ່ກິນ ຂ້ອຍແຂງແຮງສ່ຳນີ້ກໍດີ. ໂອ້ ຈັກຄັນຕາຍດັບພຽງ. ຄືຂ້ອຍສ່ຳນີ້ ຂ້ອຍກໍຍັງບໍ່ໄດ້ວ່າຢາກຫຍັງ. ສີ່ເທື່ອລະ ແຕ່ເຂດປີໃໝ່ມາກິນເບຍ ຕັ້ງແຕ່ຜູ້ໃດ ແຕ່ປີກ່ອນແຕ່ລວງຜູ້ແລ ນັ້ນແຫຼະກໍຢາເລີຍ ເຮົາກໍເຈົ້າ ປີໃໝ່ມາພີ້ ພໍດີປີໜຶ່ງເພິ່ນພວກອີກກິນ ຕອນຊ່ວງປີໃໝ່. ໄປເບິ່ງບ່ອນທີ່ເຂົາຈະເລີນນີ້ ບາງຄົນເຂົາບໍ່ໄດ້ກິນເລີຍເດ້. ທັງໆທີ່ເຂົາແຂງແຮງຢູ່ ເຂົາກໍບໍ່ໄດ້ກິນເລີຍ ເຂົາບໍ່ໄດ້ກິນກັບຕົວເຫຼົ້າກັບຕົວເບຍນະ ບໍ່ມີປະໂຫຍດຫຍັງ. ສີ່ເທື່ອບໍ່ກິນ ເຂົາຫາປາລົງມາ ກິນ ກິນໜ້ອຍເຂົາ. ພີ່ນ້ອງ ຕຽມກັບ ບັດນີ້ເຮົາສາມມື້ເນາະ ທີ່ບ່າວຕຽງມາບ້ານສ້າງພຸງບອນ ເພື່ອເອົາຄົນປ່ວຍຫັ້ນ ເອົານາງແຫຼ້ໄປປະເທດໄທເນາະ ກະຈົນເພຍເບິດເລີຍພີ່ນ້ອງເອີຍ. ເມື່ອຄືນນີ້ກໍມາຮອດບ້ານເພິ່ນຈົນທ່ຽງຄືນເນາະ ກະໜ້າເສຍດາຍທີ່ວ່າ ຊິວ່າແນວໃດ ກະມັນກະແລ້ວແຕ່ຄວາມຕັດສິນໃຈຂອງຍາດຕິພີ່ນ້ອງເພິ່ນເນາະ ເພາະວ່າເຮົາກະຊ່ອຍອຳນວຍຄວາມສະດວກ ພາໄປ ທັງໃຊ້ຊື່ຂອງຕົວເອງນີ້ ໃຫ້ເຂົາເຈົ້າ ໃຫ້ຫຼາຍໆທ່ານທີ່ເອັນດູສົງສານເພິ່ນນັ້ນ ໄດ້ຊ່ອຍເງິນຈຳນວນໜຶ່ງເນາະ ກະໜ້າຈະລວບລວມໄດ້ຢູ່ປະມານເກືອບໝື່ນເນາະ ເກືອບໝື່ນບາດ ປະມານນີ້ແຫຼະພີ່ນ້ອງເອີຍ. ແຕ່ມັນກະບໍ່ພຽງພໍສຳລັບຄ່າໃຊ້ຈ່າຍ ຄ່າຮັກສາໃນການປິ່ນປົວຢູ່ທີ່ປະເທດໄທເນາະ ເພາະວ່າການຮັກສາພະຍາດນີ້ນີ້ ຕາມທີ່ເພິ່ນເບິ່ງ ເພິ່ນກໍບໍ່ໄດ້ບົ່ງມາຈະແຈ້ງຊັດເຈນວ່າເປັນຫຍັງແທ້ເນາະ ເພາະວ່າມັນຕ້ອງໄດ້ຕວດເລືອດ ອີກຢ່າງໜຶ່ງລໍຜົນຕວດອີກ 14 ວັນເນາະ ກໍເລີຍຕ້ອງໄດ້ກັບມາສາກ່ອນ. ແລ້ວມື້ນີ້ໃນລະຫວ່າງ 14 ວັນນີ້ ຊິເຮັດແບບໃດ ຊິກິນຫຍັງເນາະ ເພື່ອຮັກສາຕົວເອງໄປ ກ່ອນທີ່ຈະມີຜົນກວດເລືອດອອກມາແລ້ວກິນຢາ. ແຕ່ທ່ານໝໍເພິ່ນວ່າ ຖ້າບໍ່ນອນຮັກສາຢູ່ໂຮງໝໍຄືບໍ່ດີ ບໍ່ດີ ປົວແນວໃດກໍບໍ່ດີ. ແຕ່ວ່າຄ່າຮັກສານີ້ຢ່າງໜ້ອຍຕ້ອງມີ 30,000 ແຕ່ຄອບຄົວຜູ້ກ່ຽວເປັນຄອບຄົວທີ່ທຸກຍາກລຳບາກຂາດເຂີນ ກໍເລີຍຈຳໃຈຕ້ອງກັບຕາມມີຕາມເກີດ. ບ່າວຕຽງກໍສຸດຄວາມສາມາດໃນການຊ່ອຍໄປເນາະ ແຕ່ວ່າຖ້າໃຫ້ຫາເງິນມາປິ່ນປົວເພິ່ນນີ້ກໍ ໂອ້ ກໍຍາກຢູ່ພີ່ນ້ອງເອີຍ. ເຮົາກໍຊ່ອຍອຳນວຍຄວາມສະດວກໄດ້ສ່ຳນີ້ ແຕ່ວ່າທີ່ເລື່ອງເງິນເລື່ອງຄຳນີ້ເຮົາກໍບໍ່ມີຢູ່ແລ້ວເນາະ. ຄອບຄົວເຮົາກໍບໍ່ໄດ້ເປັນຄອບຄົວຖານະດີປານໃດ ກໍພໍແຕ່ວ່າອຳນວຍຄວາມສະດວກໃຫ້ຄົນອື່ນໄດ້ເທົ່າທີ່ເຮົາເຮັດໄດ້ເທົ່ານັ້ນເນາະ. ບ່າວຕຽງກໍມາພາເພິ່ນໄປສາມມື້ສອງຄືນ ກໍຄັນຊິວ່າກໍອົດຫຼັບອົດນອນຫັ້ນແຫຼະ ໄປນຳເພິ່ນ ປະໃຫ້ຄອບຄົວດູແລກັນເອງຢູ່ບ້ານ ເພາະວ່າຍັງແຂງແຮງຢູ່ ກໍດູແລກັນເອງ ເຮົາກໍໄປຊ່ອຍສັງຄົມແບບຊີ້ກ່ອນ. ກໍຂອບໃຈທາງຄອບຄົວນຳທີ່ເຂົ້າໃຈເນາະ ໂດຍສະເພາະແມ່ນເມຍທີ່ເຂົ້າໃຈ ແລ້ວກໍຮັບພາລະທຸກຢ່າງໃນຄອບຄົວຂອງເຮົາເອງໄວ້ທັງໝົດ ປ່ອຍໃຫ້ເຮົານີ້ໄປຊ່ວຍເຫຼືອສັງຄົມ ອຳນວຍຄວາມສະດວກໃຫ້ເຮົາໄປ. ນີ້ກໍຕ້ອງຂໍຂອບໃຈທາງຄອບຄົວເນາະ ທີ່ໃຫ້ໂອກາດ ແລ້ວກໍອຳນວຍຄວາມສະດວກທຸກຢ່າງ ໃນສິ່ງທີ່ບ່າວຕຽງຢາກເຮັດເນາະ. ເອົາ ພີ່ນ້ອງ ຈັ່ງໃດກໍເປັນກຳລັງໃຈໃຫ້ກັນເນາະ. ຢ່າລືມເຂົ້າມາແລ້ວກໍກົດຕິດຕາມບ່າວຕຽງຄຳແດ່ ກົດໄລ ກົດແຊ ຄອມເມັນໃຫ້ກັນເນາະ. ສຳລັບ EP ນີ້ ດຽວບ່າວຕຽງຄຳຂໍຈົບໄວ້ພຽງສ່ຳນີ້ກ່ອນ ພົບກັນໃໝ່ຄລິບໜ້າ. ຂອບໃຈຫຼາຍໆ ໄປກ່ອນ ກັບບ້ານກ່ອນພີ່ນ້ອງເອີຍ.